ພອດນະແມ່ ຖ່າຍເອົາ ຖ່າຍເອົາ. ທັກທາຍສະບາຍດີພີ່ນ້ອງ ປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ກໍໄດ້ມີໂອກາດລົງມາເກັບພາບບັນຍາກາດ ຢູ່ທີ່ໂຮງຮຽນ ມສ ໂພນມ່ວງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ກໍຖືວ່າພິເສດກວ່າໝູ່ເນາະ ມີເຍົາວະຊົນມາຢາມໂຮງຮຽນນີ້. ເອີ ໂທ້ ແພແດງເຕັມຄໍມື້ນີ້. ໂຮງຮຽນດີເດັ່ນ. ອັນນີ້ແມ່ນທີມງານເຍົາວະຊົນຂອງໂຮງຮຽນເນາະ ເພື່ອ ອັນນີ້ແມ່ນເພິ່ນກະກຽມຝຶກຊ້ອມສິລະປະເນາະ ເພື່ອຈະໄປສະແດງໃນມື້ວັນທີ 28 ກໍຄືມື້ອື່ນມື້ຮືວັນພະຫັດນີ້ແຫຼະພີ່ນ້ອງ ໄປສະແດງເປີດພິທີເປີດຕາແສງໂພນມ່ວງພີ່ນ້ອງເນາະ ໃນມື້ວັນທີ 28. ຖືວ່າມື້ນີ້ທີມງານນ້ອງນ້ອຍເຮົາກໍໄດ້ພ້ອມພຽງຮຽງໜ້າກັນເນາະ ຖືວ່າກຽມຝຶກຊ້ອມເພື່ອໃຫ້ມັນຈົບມັນງາມ. ອັນນີ້ກໍຈະເປັນບັນຍາກາດບໍລິເວນໂຮງຮຽນເຮົາເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ ເພາະວ່າໂຮງຮຽນເຮົາກໍແມ່ນເລີ່ມເປີດຮັບນັກຮຽນຢ່າງເປັນທາງການແລ້ວພີ່ນ້ອງ. ນັກຮຽນສ່ວນໜຶ່ງ ຈຳນວນໜຶ່ງກໍມາສະເໜີຕົວ ມາສະເໜີຊື່ ມາສະເໜີຂຶ້ນຫ້ອງພີ່ນ້ອງເນາະ. ຢູ່ນີ້ຂ້ອຍບໍ່ສະອອນຫຍັງພີ່ນ້ອງເນາະ ຂ້ອຍສະອອນແຕ່ທຳມະຊາດ ທຳມະຊາດຂຽວງາມພີ່ນ້ອງເນາະ ອາກາດບໍລິສຸດ. ອັນນີ້ກໍຈະເປັນຕົ້ນສົມພໍ ກົກສົມພໍປະຈຳໂຮງຮຽນ ຖືວ່າກົກໄມ້ມູນພີ່ນ້ອງເນາະ ກົກດຽວນີ້ ກົກບັກໃຫຍ່ຂຽວງາມ. ເດີ່ນໂຮງຮຽນເຮົາກໍຂຽວພີ່ນ້ອງເນາະ ດຽວນີ້ຫຍ້າກໍຖືວ່າເກີດເຕັມພໍດີ ເຕັມເດີ່ນແລ້ວພີ່ນ້ອງ. ປຶບ ເອົ້າ ເອົ້າ ສະບາຍດີທຸກຄົນ ສະບາຍດີ ໂຮງຮຽນເນາະ. ເດັກນ້ອຍ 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 ມີແຕ່ນັກຮຽນດີເດັ່ນເນາະ. ເປັນເລື່ອງ ລຸ້ນຈິ๋ວ ນັກຮຽນລຸ້ນຈິ๋ວ. ເອົາຕົວໃດ ບໍ່ເອົາຕົວໃດ ຕົວໃດບໍ່ງາມກໍຕັດອອກ. ຖ່າຍໄປເລີຍເດັກນ້ອຍນະ ຖ່າຍແລ້ວ ທີມຫາໄດ້ຄົບແລ້ວ 13 14 ຈັດເຂົ້າປ້ອນຈັ່ງໃດຈັ່ງຖ່າຍ ຍັງບໍ່ຄົບດອກນີ້ ຍັງ ສາມ ຍັງບໍ່ມາ. ໃສ່ຊຸດນີ້ບໍ່ເຮີ້ຍ? ໃສ່ຊຸດນີ້ບໍ່ມື້ອື່ນ ມື້ວັນນັ້ນນະ? ຊຸດນີ້ແຫຼະ ຊຸດນີ້ບໍ່? ສິ້ນຍັງມີເຂົາ ວັນທີ 25 ທີ 28 ບໍ່? ຂອງເນັ້ນ ມື້ພອນຫາວັນທີ 28 28 ແຕ່ວ່າຢ້ານມີເລື່ອນ ເຮົາເຮັດອອກກ່ອນ ເພາະວ່າອັນເຂົາບ້ານຫຼືວ່າເມື່ອວານນີ້ ເຂົາແຈ້ງມາວ່າອັນນັ້ນ ຢ້ານພາຍຸຕິ. ແລະ ອັນນີ້ຈະເປັນທີມງານນັກສະແດງຊຸດໃຫຍ່ ເຂົາບອກອັນ ລຸ້ນ ມ.ປາຍ ພີ່ນ້ອງເນາະ ວັນທີ 27 ໃຫ້ໄປແພັກສະຖານທີ່ ແຕ່ວ່າບັດນີ້ໃນກໍລະນີວ່າມັນປ່ຽນແປງ ອັນມື້ເຮົາພອນປ່ຽນແປງກໍຢ່າ ແຕ່ວ່າມື້ໄປເບິ່ງສະຖານທີ່ເຮົາໄປ ໝາຍຄວາມວ່າໃນມື້ວັນທີ 27 ນະ ເຂົາວ່າຈັດພວກເມືອງນະ ເຂົາມາຈັດທີ່ຮຽບຮ້ອຍ ແຕ່ເຮົາຈະໄປແພັກ ມັນມີເຄື່ອງສຽງເນາະ ຖາມວ່າຊິໄປ ຍິ້ມໃສ່ກ້ອງດູ ຖ້າເບິ່ງເພິ່ນແຕ່ງພີ່ນ້ອງເນາະ. ຂໍແຕ່ເຮົາໄປຊື່ໆ ຂໍແຕ່ເຮົາໄປຊື່ໆ ແຕ່ງໃຫ້ກັນເອງ ແຕ່ງໃຫ້ກັນເອງ ງາມແລ້ວ ງົບບໍ່ມີພີ່ນ້ອງເນາະ ແຕ່ງ ເພິ່ນພາກັນແຕ່ງກັນເອງ ຄັນຊິຈ້າງຊ່າງມາແຕ່ງ ເງິນບໍ່ມີ ອາໄສທີມງານເພິ່ນແຕ່ງກັນເອງ ແລ້ວກະທາແປ້ງ ທາເຂົ້າແປ້ງນ້ຳແດງແຊມ ມັນກໍງາມແລ້ວ. ຈະໄດ້ສີ່ຄືໂລກທິມໂລດ. ທາງຄູອາຈານເພິ່ນກຳລັງກະກຽມຊຸດ ກະກຽມຊຸດທີ່ຈະໄປໃສ່ໃນມື້ນັ້ນແຫຼະພີ່ນ້ອງ. ໂມເມ ມາລະວ່ານະ ມາເດີ. ເຂົາບໍ່ໄດ້ເຂົາ ອາຈານກິນດຳມື້ເລີຍອາຈານ ກິນດຳມື້ໃດ ໃນໜ້າໂຕມານະ. ໂອ້ຍ ໜ້າສົດໄປເລີຍ. ໜ້າໃນຄູເຖົ້ານີ້ເຈາະໃຊ່ປະ? ເອົາພະຍາຍາມສົນເອົາລົງທາງໝອນ ສົນອັນນັ້ນ ເອົາໄວ້ທາງໝອນ. ເມື່ອໄປກິນດຳນະ ເບີກໄປແລ້ວ. ສາລະວົນວຸ່ນວາຍ ກຳລັງສາລະວົນວຸ່ນວາຍຢູ່. ມື້ມັນຈະແມ່ນຈັ່ງໃດຕິ? ສາລະວົນວຸ່ນວາຍນະ ແຕ່ງໄວ້ແລ້ວກັນບົນ ພໍໄປສະຫວັນມັນນະ ພໍກັບເພິ່ນ ຄິດຢູ່ ເອົ້າ ລາວຄືຊື້ເກີບອັນນີ້ໄວ້ແທ້ວະ ແຕ່ກໍວ່າເຈົ້າກັບເພິ່ນມີງານ ເພິ່ນກຽມໃສ່ແລ້ວ. ໄປສະຫວັນພໍເພິ່ນມື້ນັ້ນໃນຮ້ານເກີບ ເພິ່ນຊິເອົາ ເພິ່ນຫາເອົາ ເຮົາວ່າ ເພິ່ນຄືກຽມເກີບອັນນີ້ໄວ້ແທ້ປີນີ້ວະ ເພິ່ນຈັກວ່າເຂົາຊິກຽມໃສ່ພອນ. ເອົາມາວ່າ ເອົາແບບນີ້ ເດ້ ເລີ່ມງາມແລ້ວພີ່ນ້ອງ ເລີ່ມເຂົ້າເຄື່ອງ ເລີ່ມເຂົ້າເຄື່ອງແລ້ວ. ເຫັນບໍ່ ສະຕິກນະ ຫາທາໃສ່ໃນສະຕິກນະ ແຕ່ງອົງຊົງເຄື່ອງເລີ່ມງາມແລ້ວບັດນີ້. ຢ່າປຸ້ງຈືດ ຍັງຈືດຫຼາຍຈັ່ງຊີ້ນະ ຢ່າປຸ້ງຈືດ ຢ່າປຸ້ງຈືດ. ປຸງສີເຂັ້ມໆໂລດ ປົກກະຕິແລ້ວຫາກໍແລ້ວໄຮ່ແລ້ວນາເນາະພີ່ນ້ອງ ຍັງແຫຼຍັງດຳຢູ່. ແຕ່ນີ້ກໍຍັງງາມ ເອົາງາມເບິດ ຕັດພາບມາທີ່ນາຍຄູເດີ ດຽວແຕ່ລະງານ ນາຍຄູນີ້ບໍ່ເປັນຕາເອົາເວາະ ນາຍຄູຈົນບໍ່ມີ ງາມ ນາຍຄູກໍງາມຄືກັນ ຄັນແຕ່ງ ເພິ່ນກໍຍັງເວົ້າເດ້ ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ. ມັນບໍ່ພໍໄດ້ແຕ່ງ ຜົມຍັງ ບໍ່ໄດ້ແຕ່ງເລີຍຫັ້ນແຫຼະ ມື້ລຸງມື້ລຸງແຮງຄັກ ມີລູກມີເຕົ້າແຮງ ຫົວຫຍຸ້ງຫົວຫຍອງ. ບັດຮອດງານເລີຍ ບັດຮອດງານເລີຍໄປເລີຍ. ມາເບິ່ງອີກຮອບສອງພີ່ນ້ອງ ເມື່ອກີ້ນີ້ຄົນເພິ່ນຍັງມາບໍ່ທັນຄົບ. ກວ່າຊິໄດ້ບໍ່ແມ່ນງ່າຍເດ້ພີ່ນ້ອງເນາະ ເຫັນວ່າຊ້ອມໄປສະແດງແຕ່ລະບ່ອນກໍໄດ້ ມີຢູ່ 10 ເທື່ອ 20 ເທື່ອເພື່ອຊິໄດ້. ສິ່ງທີ່ຂ້ອຍປະທັບໃຈທີ່ສຸດຄືພາບທຳມະຊາດພີ່ນ້ອງເນາະ ຖືວ່າເຕັມ 100 ເລີຍສຳລັບພາບທຳມະຊາດຍາມນີ້. ເລີຍ ເລີຍ ຈັດເລີຍ ໂຄສະນາເຂົ້າເລີຍ ເລັ່ງໂທລະສັບມັນເດ້. ຖືກເລກ ຊິຊື້ໃຫ້ໃໝ່ຊະ. ເອົາຕູ້ຂຶ້ນອີກ ເອົາສຽງຕູ້ຂຶ້ນອີກ. ງາມ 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 ໄດ້ທີໜຶ່ງໂລດແຫຼະນີ້. ວິວງາມພີ່ນ້ອງເອີຍ ວິວທຳມະຊາດກໍງາມ ນ້ອງໆກໍມີແຕ່ຜູ້ເປັນຕາແພງ. ຢ່າມັນນາງທຳ ມັນບໍ່ນັກໄດ້ ເພາະມັນຂາດຄົນໜຶ່ງເດ້. ຍິ້ມງາມໆລູກ ຍິ້ມໆ ຍິ້ມງາມໆໂລດ. ອັນນັ້ນເຮົາກໍ ະຍາຍາມຍິ້ມເຂົ້າໄວ້ຈົນເບິດເພງພຸ້ນແຫຼະ. ແມ່ນຊິເປັນເຮັດໜ້າບູດໃສ່ກຳມະການບໍ່ໄດ້ໃດ ຕ້ອງຍິ້ມຕະຫຼອດເລີຍເພງນີ້ ສະແດງເຖິງຄວາມດີໃຈ ຄວາມເຂັ້ມແຂງ ຄວາມດີໃຈ. ງາມ ໂອ້ຍ ງາມເດ້ ເຕັມ 100 ເລີຍຄະແນນນີ້ ທຳມະຊາດກໍງາມ ສະອອນແຕ່ທຳມະຊາດນີ້ງາມແຮງອີ່ຫຼີນີ້. ທຳມະຊາດນີ້ 100 ເລີຍ ທຳມະຊາດນີ້. ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ໃຜທີ່ເຂົ້າມາເບິ່ງ ຢູ່ເມືອງໄທ ເມືອງລາວ ຕ່າງປະເທດກໍດີ ໃຜເຂົ້າມາເບິ່ງແລ້ວກໍຝາກກົດເປັນກຳລັງໃຈໃຫ້ນ້ອງນ້ອຍເຮົາແດ່ເດີ. ອັນນີ້ແມ່ນເພິ່ນກຽມຝຶກຊ້ອມ ເພື່ອຈະໄປສະແດງໃນງານເປີດຕາແສງໂພນມ່ວງ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເນາະ ໃນມື້ວັນທີ 28 ຄາດວ່າຈະບໍ່ມີການເຄື່ອນ. ແປັບໜຶ່ງ ແປັບໜຶ່ງ. ໂອເຄ ມື້ວັນຈັນຈັ່ງມາ ຕູ້ອ້າຍບານເນາະ ບໍ່ຢູ່ ດັງຄັກເລີຍ ຕູ້ອ້າຍບານຢູ່ນະ ລອງໄປຢືມນຳລາວກໍ ດຽວກໍໄປຫາລາວຈັກ. ໂອເຄ ງາມ. ອອກດູ ບັດນີ້ຍ່າງອອກດູ ເວລາຍ່າງອອກນົບກ່ອນລູກ ນົບແລ້ວກໍອອກ. ລືມແລ້ວ ລືມນົບແລ້ວ ນົບກໍປິ່ນມາພີ້ແລ້ວ. ໄປລູກ ລາວເປີດ. ໂອເຄ ໂອເຄ.